ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປເຊີນບັນດາທ່ານມາຟັງຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວຄວາມເນື້ອໃນດັ່ງຕໍ່ໄປນີ້. ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ ສືບຕໍ່ໂຄສະນາຫາສຽງຢູ່ເມືອງບຸນເໜືອ. ວັນທີ 19 ກຸມພາ 2020 ນີ້, ຂະບວນການລົງຫາສຽງຂອງບັນດາຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 2 ຂອງແຂວງຜົ້ງສາລີ ສືບຕໍ່ເຄື່ອນໄຫວສະເໜີຕົວ ແລະ ໂຄສະນາຫາສຽງຢູ່ເມືອງບຸນເໜືອ, ເຊິ່ງຈັດຂຶ້ນທີ່ສະໂມສອນໃຫຍ່ຂອງແຂວງ ເຊິ່ງເປັນເມືອງທີ 7 ແລະ ເປັນເມືອງສຸດທ້າຍ. ໃນໂອກາດໂຄສະນາຫາສຽງ ໂດຍການນຳພາຂອງທ່ານພົນຕີ ສົມພອນ ເມດຕາພອນ ກຳມະການສູນກາງພັກ, ເລຂາພັກແຂວງຜົ້ງສາລີ, ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ນຳເບີ 1 ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ, ພ້ອມດ້ວຍບັນດາທ່ານຜູ້ສະໝັກສະມາຊິກສະພາປະຊາຊົນແຂວງ ຈຳນວນທັງໝົດເກົ້າທ່ານ, ຍິງສອງທ່ານ. ໂອກາດນີ້ໄດ້ຮັບການຕ້ອນຮັບຈາກການນຳແຂວງ, ການນຳຂັ້ນເມືອງ, ພະນັກງານລັດຖະກອນອ້ອມຂ້າງແຂວງ ແລະ ເມືອງ ເຂົ້າຮ່ວມທັງໝົດ 512 ທ່ານ, ຍິງ 284 ທ່ານ. ເມືອງບຸນເໜືອປະກອບມີ 66 ບ້ານ, ມີຫ້າກຸ່ມບ້ານ, ມີ 23 ບ້ານຂຶ້ນກັບເທດສະບານເມືອງ, ມີ 5365 ຄົວເຮືອນ, ມີ 6994 ຄອບຄົວ, ມີພົນລະເມືອງທັງໝົດຈຳນວນ 28,303 ຄົນ, ຍິງ 13,895 ຄົນ. ຜູ້ທີ່ມີອາຍຸ 18 ປີຂຶ້ນໄປ ແລະ ມີສິດປ່ອນບັດເລືອກຕັ້ງຕາມສຳມະໂນຄົວທັງໝົດ 18,304 ຄົນ, ຍິງ 9666 ຄົນ. ໃນນັ້ນຈຳນວນທີ່ຈະປ່ອນຢູ່ພາຍໃນເມືອງມີທັງໝົດ 16,908 ຄົນ, ຍິງ 8568 ຄົນ. ຈຳນວນທີ່ຈະໄປປ່ອນຢູ່ບ່ອນອື່ນ ມີທັງໝົດ 1186 ຄົນ, ຍິງ 591 ຄົນ ແລະ ຜູ້ທີ່ມີສຳມະໂນຄົວຢູ່ບ່ອນອື່ນມາບ່ອນບຸນເໜືອມີທັງໝົດ 37 ຄົນ, ຍິງ 15 ຄົນ. ເຊິ່ງໄດ້ກຳນົດຈຸດເລືອກຕັ້ງທັງໝົດ 15 ຈຸດ, ມີຕູ້ປ່ອນບັດເຄື່ອນທີ່ 15 ໜ່ວຍ. ບັນດາທ່ານຜູ້ສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແຂວງຜົ້ງສາລີ ມີຈຳນວນທັງໝົດ 10 ທ່ານ, ຍິງສອງທ່ານ, ໃນນີ້ຕົວແທນຈາກສູນກາງສອງທ່ານ, ຈາກຂັ້ນແຂວງແປດທ່ານ. ຈາກນັ້ນບັນດາທ່ານຜູ້ສະໝັກສະມາຊິກສະພາແຫ່ງຊາດ ແລະ ຈຳນວນທັງ 10 ທ່ານກໍໄດ້ສະເໜີຕົວ ປະຫວັດຫຍໍ້ກ່ຽວກັບການເຄື່ອນໄຫວ ແລະ ໜ້າທີ່ຄວາມຮັບຜິດຊອບໃນແຕ່ລະໄລຍະ ແລະ ຄວາມມຸ່ງຫວັງແນວຄວາມຄິດຂອງຕົນ ທີ່ຈະນຳພາສ້າງສາພັດທະນາແຂວງຜົ້ງສາລີໃນຕໍ່ໜ້າ ໃຫ້ມີຄວາມຈະເລີນຮຸ່ງເຮືອງສີວິໄລ. ທັງນີ້ກໍເພື່ອໃຫ້ຜູ້ມີສິດເລືອກຕັ້ງໄດ້ຮັບຮູ້ ແລະ ນຳໄປພິຈາລະນາສຸມຈິດສຸມໃຈ ໃຊ້ສິດຂອງຕົນປ່ອນບັດ ຄັດເລືອກເອົາບຸກຄົນຜູ້ທີ່ມີມາດຖານ ແລະ ເງື່ອນໄຂກວ່າໝູ່ ແລະ ສາມາດເປັນຕົວແທນຂອງປະຊາຊົນບັນດາເຜົ່າ, ປົກປ້ອງສິດຜົນປະໂຫຍດຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນຢ່າງແທ້ຈິງ. ພ້ອມກັນນັ້ນ, ຜູ້ສະໝັກເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ ຍັງໄດ້ໃຫ້ຄຳໝັ້ນສັນຍາວ່າ ຖ້າຫາກໄດ້ເລືອກເຂົ້າເປັນສະມາຊິກສະພາແຫ່ງຊາດຊຸດທີ 10 ແມ່ນພ້ອມແລ້ວທີ່ຈະປະຕິບັດຕາມສິດ, ໜ້າທີ່, ພາລະບົດບາດຂອງຕົນ ໃນຖານະເປັນຕົວແທນແຫ່ງສິດຜົນປະໂຫຍດອັນຊອບທຳຂອງປະຊາຊົນ ແລະ ຈະນຳເອົາບັນດາບັນຫາຕ່າງໆຂອງປະຊາຊົນຢູ່ທ້ອງຖິ່ນ ສະເໜີຕໍ່ກອງປະຊຸມສະພາແຫ່ງຊາດແຕ່ລະສະໄໝ. ພ້ອມນັ້ນກໍຍັງຈະໄດ້ສະເໜີ ແລະ ປັບປຸງແກ້ໄຂບັນດານິຕິກຳ, ກົດໝາຍຕ່າງໆ, ພິຈາລະນາຕົກລົງບັນຫາຕ່າງໆຂອງຊາດ, ຂອງທ້ອງຖິ່ນ, ທັງໄດ້ເຊີນຊວນໃຫ້ຜູ້ມີສິດເລືອກຕັ້ງພ້ອມພາກັນອອກໄປໃຊ້ສິດປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນແຂວງໃນວັນທີ 22 ກຸມພາ 2026 ໃຫ້ເປັນຂະບວນຟົດຟື້ນ, ຖືການເລືອກຕັ້ງເປັນຄືກັບປາງບຸນໃຫຍ່ຂອງຊາດ, ດຳເນີນໄປດ້ວຍບັນຍາກາດເບີກບານມ່ວນຊື່ນ, ມີປະຊາທິປະໄຕຖືກຕ້ອງຕາມກົດໝາຍ ເພື່ອຮັບປະກັນໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ບັນລຸຜົນສຳເລັດຕາມລະດັບຄາດໝາຍ 400 ສ່ວນຮ້ອຍທີ່ວາງໄວ້. ການລົງສະເໜີຕົວ ແລະ ໂຄສະນາຫາສຽງຜູ້ສະໝັກຮັບເປັນສະມາຊິກສະພາແຫ່ງຊາດ ແມ່ນຈະໄດ້ດຳເນີນໄປຮອດວັນທີ 21 ກຸມພາ ຈຶ່ງຈະສຳເລັດ. ຜູ້ຊີ້ນຳວຽກງານວັດທະນະທຳສັງຄົມຂັ້ນແຂວງ ລົງຕິດຕາມກວດກາການກໍ່ສ້າງລະບົບນ້ຳລິນ. ໃນວັນທີ 17 ກຸມພາ 2025 ນີ້, ທ່ານ ອູຄຳ ຕຸລະພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານວັດທະນະທຳສັງຄົມ ຮ່ວມກັບອົງການແຄນານາຊາດປະຈຳລາວ ລົງຕິດຕາມກວດກາການກໍ່ສ້າງລະບົບນ້ຳລິນຢູ່ບ້ານ ສີດາ ກຸ່ມປຸງຢາງ ເມືອງໃໝ່ ແຂວງຜົ້ງສາລີ ໂດຍມີທ່ານ ສົມໝາຍ ສີປະເສີດ ກຳມະການປະຈຳພັກເມືອງ ຜູ້ຊີ້ນຳວຽກງານຮອບດ້ານກຸ່ມປຸງຢາງ ແລະ ທ່ານນາງ ໄພວັນ ຈັນງາຄຳ ອຳນວຍການຝ່າຍແຜນໂຄງການແຄນານາຊາດ, ມີບັນດາທ່ານຕາງໜ້າຈາກຂະແໜງການທີ່ກ່ຽວຂ້ອງຈາກກະຊວງ, ພະແນກເມືອງ ແລະ ເລຂາພັກກຸ່ມ, ອົງການຈັດຕັ້ງບ້ານ ພ້ອມດ້ວຍປະຊາຊົນເຂົ້າຮ່ວມ. ໃນການລົງມາຄັ້ງນີ້ໄດ້ຮັບຟັງທ່ານ ບຸນຈໍ ສິນທະລາດ ເລຂາພັກນາຍບ້ານ ລາຍງານໂດຍຫຍໍ້ກ່ຽວກັບການຈັດຕັ້ງປະຕິບັດກິດຈະກຳຂອງອົງການແຄພາຍໃນບ້ານ, ໂດຍໄດ້ໃຫ້ຮູ້ວ່າ ບ້ານສີດາຕັ້ງຢູ່ທິດຕາເວັນອອກສຽງເໜືອຂອງເມືອງໃໝ່, ຫ່າງຈາກຕົວເມືອງ 28 ກິໂລແມັດ, ມີປະຊາກອນທັງໝົດ 402 ຄົນ, ຍິງ 201 ຄົນ, ມີ 72 ຫຼັງຄາ, ມີ 89 ຄອບຄົວ, ມີສອງຊົນເຜົ່າ, ເຜົ່າກຶມມຸ ແລະ ເຜົ່າມົ້ງ, ອາຊີບຕົ້ນຕໍເຮັດໄຮ່ ແລະ ການກະສິກຳທົ່ວໄປ, ການຈັດຕັ້ງປະຕິບັດໂຄງການນ້ຳສະອາດ ແລະ ສຸຂະອະນາໄມ, ຈຸດປະສົງເພື່ອໃຫ້ທຸກຄົວເຮືອນເຂົ້າເຖິງນ້ຳສະອາດຢ່າງພຽງພໍຕະຫຼອດປີ ແລະ ຫຼຸດຜ່ອນພາລະຂອງແມ່ຍິງ ແລະ ເດັກນ້ອຍ. ຜົນສຳເລັດທີ່ພົ້ນເດັ່ນຜ່ານມາ, ການຈັດຕັ້ງປະຕິບັດໂຄງການບ້ານສີດາໄດ້ບັນລຸໝາກຜົນສຳຄັນ ໂດຍສະເພາະແມ່ນສຳເລັດການເຂົ້າເຖິງນ້ຳສະອາດ 100 ສ່ວນຮ້ອຍ, ທຸກຄົວເຮືອນມີນ້ຳສະອາດໃຊ້ຮອດເຮືອນ, ຫຼຸດຜ່ອນເວລາ ແລະ ແຮງງານຂອງແມ່ຍິງ ແລະ ເດັກນ້ອຍໃນການໄປຕັກນ້ຳໄດ້ຢ່າງຫຼວງຫຼາຍ. ການຍົກລະດັບສຸຂະອະນາໄມ, ພ້ອມນີ້ ອັດຕາການໃຊ້ວິດຖ່າຍເພີ່ມຂຶ້ນ ບັນລຸໄດ້ 93 ສ່ວນຮ້ອຍ ແລະ ຄາດວ່າຈະບັນລຸ 100 ສ່ວນຮ້ອຍໃນໄວໆນີ້. ນອກນັ້ນ, ການສ້າງຄວາມເຂັ້ມແຂງໃຫ້ຊຸມຊົນ, ສ້າງຕັ້ງຄະນະກຳມະການຄຸ້ມຄອງນ້ຳທີ່ສາມາດເຮັດວຽກໄດ້ຈິງ, ມີກົດລະບຽບນຳໃຊ້ ແລະ ການຈັດເກັບທຶນບຳລຸງຮັກສາທີ່ມີລະບົບ. ນອກນັ້ນຍັງຕັ້ງລະບົບໂທລະໂຄ່ງພະລັງງານແສງອາທິດ, ຊຶ່ງຊ່ວຍໃຫ້ການເຜີຍແຜ່ຂໍ້ມູນຂ່າວສານພາຍໃນບ້ານມີຄວາມວ່ອງໄວ ແລະ ທົ່ວເຖິງ. ໂອກາດນີ້ ທ່ານ ອູຄຳ ຕຸລາພັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ ຍັງໄດ້ຂຶ້ນມີຄຳເຫັນ. ກ່ອນອື່ນ, ທ່ານໄດ້ຍ້ອງຍໍຊົມເຊີຍຕໍ່ໂຄງການແຄທີ່ໄດ້ເຂົ້າມາໃຫ້ການຊ່ວຍເຫຼືອ ແລະ ຍັງໄດ້ເນັ້ນໜັກໃຫ້ອົງການປົກຄອງເມືອງ, ອົງການຈັດຕັ້ງບ້ານເອົາໃຈໃສ່ວຽກງານສຶກສາອົບຮົມແນວຄິດການເມືອງ, ເພີ່ມທະວີການປົກປັກຮັກສາປ່າຍອດນ້ຳ ຖືເປັນວຽກງານບຸລິມະສິດທີ່ສຳຄັນ ເພື່ອຮັບປະກັນຄວາມຍືນຍົງຂອງແຫຼ່ງນ້ຳທຳມະຊາດ, ຈັດເກັບຄ່ານ້ຳຢ່າງເປັນທຳ ເພື່ອເປັນທຶນແຮ່ໄວ້ສ້ອມແປງລະບົບໃນຍາມຊຸດໂຊມ, ພ້ອມກັນປົກປັກຮັກສາ ເພື່ອສາມາດນຳໃຊ້ໄດ້ເປັນປົກກະຕິ ແລະ ຍາວນານ. ຝຶກອົບຮົມໃຫ້ຄະນະຮັບຜິດຊອບໜ່ວຍປ່ອນບັດສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງທີ 4 ເມືອງສຳພັນ. ກອງປະຊຸມຝຶກອົບຮົມໃຫ້ຄະນະຮັບຜິດຊອບໜ່ວຍປ່ອນບັດສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ປະຈຳເຂດເລືອກຕັ້ງທີ 4 ເມືອງສຳພັນ ແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 17 ກຸມພາ 2026 ທີ່ສະໂມສອນເມືອງສຳພັນ, ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ທອງຕື້ ກຽດສະບົງ ກຳມະການພັກແຂວງ, ເລຂາພັກເມືອງ, ມີບັນດາຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ, ຮອງຫົວໜ້າຫ້ອງການ ແລະ ຄະນະຮັບຜິດຊອບໜ່ວຍປ່ອນບັດເຂົ້າຮ່ວມ. ໃນກອງປະຊຸມໄດ້ຮັບຟັງການອະທິບາຍຮູບແບບວິທີການຈັດຕັ້ງປະຕິບັດປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ເປັນຕົ້ນແມ່ນ ການຈັດແບ່ງຄວາມຮັບຜິດຊອບຂອງຄະນະໜ່ວຍປ່ອນບັດ, ການຈັດໜ້າເວທີ, ວັນເວລາ, ສະຖານທີ່, ປ້າຍຄຳຂວັນ, ການຈັດໂຕະຕັ່ງ, ບ່ອນຂີດບັດ, ຮີບປ່ອນບັດ, ວິທີຂີດບັດລົງຄະແນນສຽງ, ການນັບຄະແນນສຽງ. ຈຸດປະສົງກໍເພື່ອໃຫ້ບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໄດ້ຮັບການຈັດຕັ້ງປະຕິບັດຖືກຕ້ອງຕາມກົດໝາຍ ແລະ ລະບຽບການ, ເຊິ່ງຈະໄດ້ຈັດຂຶ້ນໃນວັນທີ 22 ກຸມພາ 2026 ນີ້ ໃຫ້ໄດ້ຮັບຜົນສຳເລັດຢ່າງຈົບງາມ ແລະ ບັນລຸຕາມຄາດໝາຍທີ່ວາງໄວ້. ໃນໂອກາດນີ້, ທ່ານ ທອງຕື້ ກຽດສະບົງ ກຳມະການພັກແຂວງ, ເລຂາພັກເມືອງ ມີຄຳເຫັນ ແລະ ຮຽກຮ້ອງໃຫ້ຄະນະຮັບຜິດຊອບໜ່ວຍປ່ອນບັດແຕ່ລະໜ່ວຍ ໃຫ້ສືບຕໍ່ກວດກາບັນດາລາຍຊື່ແຕ່ລະຈຸດປ່ອນບັດໃຫ້ລະອຽດຈະແຈ້ງ ແລະ ເອົາໃຈໃສ່ກຳແໜ້ນບັນດາລະບຽບການໃຫ້ເຂັ້ມງວດ, ສຸມໃສ່ວຽກງານສຶກສາອົບຮົມໃຫ້ຜູ້ມີສິດເລືອກຕັ້ງມີຄວາມເຂົ້າໃຈເລິກເຊິ່ງຮອບດ້ານ, ປະຕິບັດຕາມແຜນດຳເນີນງານເປັນແຕ່ລະໄລຍະ. ພ້ອມກັນເອົາໃຈໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ນຳພາສ້າງວຽກງານຂະບວນການຮອບດ້ານ ເພື່ອເປັນການຄຳນັບຮັບຕ້ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ໃຫ້ມີຂະບວນການຟົດຟື້ນ ແລະ ບັນລຸຕາມຄາດໝາຍທີ່ວາງໄວ້. ພ້ອມທັງໃຫ້ພະນັກງານຫຼັກແຫຼ່ງນຳເອົາເອກະສານທີ່ໄດ້ຮັບການເຜີຍແຜ່ເຊື່ອມຊຶມໄປຈັດຕັ້ງຜັນຂະຫຍາຍໃຫ້ປາກົດຜົນເປັນຈິງ ແລະ ບັນລຸຄາດໝາຍ 400 ສ່ວນຮ້ອຍ. ກອງບັນຊາການທະຫານແຂວງຜົ້ງສາລີ ເປີດກອງປະຊຸມມອບໝາຍໜ້າທີ່ຄວາມຮັບຜິດຊອບໃຫ້ພະນັກງານຫຼັກແຫຼ່ງອົງການຫ້າຫ້ອງ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 18 ກຸມພາ 2026 ນີ້ ຢູ່ທີ່ຫ້ອງປະຊຸມກອງບັນຊາການທະຫານແຂວງ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ສຽງເພັງ ວໍລະວົງ ກຳມະການພັກແຂວງ, ຫົວໜ້າການເມືອງກອງບັນຊາການທະຫານແຂວງ, ເຂົ້າຮ່ວມມີຄະນະພັກ, ຄະນະບັນຊາກອງບັນຊາການທະຫານແຂວງ, ຄະນະຫ້ອງ ແລະ ຄະນະພະແນກອົງການຫ້າຫ້ອງເຂົ້າຮ່ວມ. ໃນກອງປະຊຸມ, ສະຫາຍຫົວໜ້າການເມືອງກອງບັນຊາການທະຫານແຂວງ ໄດ້ມີຄຳເຫັນຊີ້ນຳ ແລະ ເນັ້ນໜັກຫຼາຍບັນຫາຕໍ່ວຽກງານທີ່ປິ່ນອ້ອມ ສີ່ໜ້າທີ່ໃຫຍ່ 26 ແຜນງານ ທີ່ຄະນະພັກກະຊວງປ້ອງກັນປະເທດວາງອອກ, ກໍຄືທິດທາງແຜນການທີ່ກອງບັນຊາການທະຫານແຂວງໄດ້ວາງອອກ, ເປັນຕົ້ນແມ່ນ ວຽກງານຮັບປະກັນໃຫ້ສະພາບມີຄວາມສະຫງົບ, ຄະນະພັກຄະນະບັນຊາແຕ່ລະຂັ້ນໃນທົ່ວທະຫານແຂວງ ໄດ້ເອົາໃຈໃສ່ນຳພາຊີ້ນຳ ບັນດາກົມກອງຮາກຖານ, ທະຫານຮາບ, ທະຫານຊາຍແດນ ເຄື່ອນໄຫວປະຕິບັດໜ້າທີ່ຕາມທີ່ໄດ້ຮັບມອບໝາຍ ມີຜົນສຳເລັດໃນແຕ່ລະໄລຍະ, ເຮັດໃຫ້ສະພາບລຽບຕາມຊາຍແດນລະຫວ່າງຊາດ, ຊາຍແດນເຊື່ອມຈອດລະຫວ່າງແຂວງພາຍໃນມີຄວາມສະຫງົບຢ່າງໜັກແໜ້ນ. ພ້ອມກັນນັ້ນໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ພະນັກງານມີຄວາມອຸ່ນອຽນທຸ່ນທ່ຽງປະຕິບັດໜ້າທີ່ວິຊາສະເພາະຂອງຕົນຢ່າງຕັ້ງໜ້າ ແລະ ມີຜົນສຳເລັດ, ໂດຍສະເພາະແມ່ນໃນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໃຫ້ຮັບປະກັນຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍ. ໃນກອງປະຊຸມຍັງໄດ້ ພ້ອມກັນປະກອບຄຳຄິດຄຳເຫັນຕໍ່ກອງປະຊຸມຢ່າງກົງໄປກົງມາ, ຢ່າງພາວະວິໄສ ແລະ ມີຄວາມຮັບຜິດຊອບຕໍ່ການປະກອບຄຳເຫັນດັ່ງກ່າວ ເພື່ອພ້ອມກັນແກ້ໄຂດ້ານອ່ອນຂໍ້ຄົງຄ້າງໃນໄລຍະຜ່ານມາ, ເຮັດໃຫ້ວຽກງານທີ່ໄດ້ຮັບມອບໝາຍມີຜົນສຳເລັດເປັນກ້າວ ໆ. ເມືອງບຸນເໜືອສະຫຼຸບຖອດຖອນບົດຮຽນສຳເລັດການລົງໂຄສະນາຫາສຽງເລືອກຕັ້ງສະພາ. ໃນຕອນບ່າຍຂອງວັນທີ 18 ກຸມພາ 2026 ນີ້, ຢູ່ທີ່ຫ້ອງປະຊຸມຄະນະປະຈຳພັກເມືອງຊັ້ນ 3 ຫ້ອງວ່າການເມືອງ ໄດ້ຈັດກອງປະຊຸມສະຫຼຸບຖອດຖອນບົດຮຽນຜົນສຳເລັດການຈັດຕັ້ງການໂຄສະນາຫາສຽງໃຫ້ຜູ້ສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ຢູ່ເຂດເລືອກຕັ້ງທີ 5 ເມືອງບຸນເໜືອ, ໂດຍພາຍໃຕ້ການເປັນປະທານຂອງທ່ານ ສົມພາບ ດາລາຈັກ ກຳມະການປະຈຳພັກແຂວງ, ເລຂາພັກເມືອງ, ທັງເປັນຜູ້ສະໝັກຮັບເລືອກຕັ້ງນຳເບີ 1. ໃນກອງປະຊຸມ, ບັນດາທ່ານຜູ້ເຂົ້າຮ່ວມໄດ້ພ້ອມກັນຕີລາຄາຄືນໝາກຜົນຂອງການເຄື່ອນໄຫວລົງໂຄສະນາຫາສຽງໃນແຕ່ລະໄລຍະຜ່ານມາ, ໂດຍຍົກໃຫ້ເຫັນດ້ານດີ, ດ້ານມີຄວາມຄວນສືບຕໍ່ເສີມຂະຫຍາຍ ແລະ ບາງດ້ານທີ່ຈະຕ້ອງໄປປັບປຸງ ເພື່ອໃຫ້ບັດເລືອກຕັ້ງທີ່ຈະມາເຖິງນີ້ດຳເນີນໄປຢ່າງມີບັນຍາກາດຟົດຟື້ນ, ຖືກຕ້ອງຕາມລະບຽບຫຼັກການ ແລະ ໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້. ໂອກາດນີ້, ທ່ານ ສົມພາບ ດາລາຈັກ ກຳມະການປະຈຳພັກແຂວງ, ເລຂາພັກເມືອງ ມີຄຳເຫັນໂອ້ລົມ ແລະ ຊີ້ນຳໃຫ້ພາກສ່ວນກ່ຽວຂ້ອງ ຈົ່ງເພີ່ມທະວີຄວາມຮັບຜິດຊອບໃນການຈັດຕັ້ງປະຕິບັດວຽກງານແຕ່ລະດ້ານໃຫ້ລະອຽດຈະແຈ້ງ, ເພື່ອສ້າງຄວາມເຊື່ອໝັ້ນໃຫ້ແກ່ປະຊາຊົນ ແລະ ຜູ້ມີສິດປ່ອນບັດເລືອກຕັ້ງຢ່າງທົ່ວເຖິງ. ທະຫານແຂວງຜົ້ງສາລີເຜີຍແຜ່ເຊື່ອມຊຶມເອກະສານວຽກງານການເງິນ. ໃນວັນທີ 17 ກຸມພາ 2026 ນີ້, ຢູ່ຫ້ອງປະຊຸມຊັ້ນ 1 ກອງບັນຊາການທະຫານແຂວງຜົ້ງສາລີ ໄດ້ເຜີຍແຜ່ເຊື່ອມຊຶມເອກະສານວຽກງານການເງິນທົ່ວກອງທັບ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ສຽງເພັງ ວໍລະວົງ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງ ກອງບັນຊາການທະຫານແຂວງ, ມີສະຫາຍພັນເອກ ວິໄລ ແພງສົມເຮືອງ ຮອງເລຂາຄະນະພັກ, ຫົວໜ້າການທະຫານ ກອງບັນຊາການທະຫານແຂວງ, ມີຄະນະພັກ, ຄະນະບັນຊາ, ພະແນກການທີ່ກ່ຽວຂ້ອງ ຕະຫຼອດຮອດພະນັກງານທີ່ເຮັດວຽກງານການເງິນທົ່ວກົມກອງເຂົ້າຮ່ວມ. ສະຫາຍພັນໂທ ວົງຈັນ ວໍລະພັດໄຊ ຫົວໜ້າພະແນກການເງິນ ຫ້ອງພະລາທິການ ໄດ້ຜ່ານເອກະສານການກຳນົດເງິນອຸດໜູນ, ເງິນກິນເພີ່ມ ແລະ ເງິນນະໂຍບາຍຊ່ວຍໜູນຢູ່ໃນກອງທັບປະຊາຊົນລາວ, ຜ່ານການແນະນຳການຈັດຕັ້ງປະຕິບັດເງິນເດືອນຂອງນາຍ ແລະ ພົນທະຫານຢູ່ກອງທັບປະຊາຊົນລາວ ລວມມີແປດມາດຕາ ຄື ມາດຕາ 1 ເງິນເດືອນພື້ນຖານຂອງນາຍ ແລະ ພົນທະຫານ, ມາດຕາ 2 ເງິນອຸດໜູນໜ້າທີ່, ມາດຕາ 3 ເງິນສົ່ງເສີມກອງທັບ, ມາດຕາ 4 ເງິນອຸດໜູນອາຍຸການ, ມາດຕາ 5 ເງິນນະໂຍບາຍ, ມາດຕາ 6 ເງິນອຸດໜູນຄ່າຄອງຊີບ, ມາດຕາ 7 ການຫັກມອບອາກອນເງິນເດືອນ ແລະ ປະກັນສັງຄົມ, ມາດຕາ 8 ມາດຕະການຈັດຕັ້ງປະຕິບັດການໃຊ້ຈ່າຍງົບປະມານບໍລິຫານຢູ່ກອງທັບປະຊາຊົນລາວ. ໃນກອງປະຊຸມຍັງໄດ້ປະກອບຄຳຄິດຄຳເຫັນຢ່າງກົງໄປກົງມາ. ໂອກາດດັ່ງກ່າວ, ສະຫາຍ ພົນຈັດຕະວາ ສຽງເພັງ ວໍລະວົງ ປະທານ ພິທີໂອ້ລົມ ແລະ ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະພັກ, ຄະນະບັນຊາ, ພະແນກການທີ່ກ່ຽວຂ້ອງ ໄດ້ພ້ອມກັນກະກຽມຄວາມພ້ອມຕ່າງໆ, ເຮັດໃຫ້ການຈັດຕັ້ງເຜີຍແຜ່ເອກະສານຄັ້ງນີ້ໄດ້ຮັບຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້, ພ້ອມທັງໄດ້ຮຽກຮ້ອງໃຫ້ບັນດາພະນັກງານທີ່ເຮັດວຽກງານການເງິນຈົ່ງໄປປະຕິບັດໜ້າທີ່ວິຊາສະເພາະໃຫ້ມີຄວາມເຂັ້ມງວດ, ມີຄວາມໂປ່ງໃສ, ພາຍຫຼັງກັບຄືນກົມກອງແລ້ວ ຕ້ອງເອົາເນື້ອໃນຂໍ້ຕົກລົງທີ່ເຜີຍແຜ່ໃນຄັ້ງນີ້ໄປຈັດຕັ້ງຜັນຂະຫຍາຍໃຫ້ປາກົດຜົນເປັນຈິງ. ບ້ານຍາງເໜືອ ເມືອງສຳພັນ ສ້າງຂະບວນການອອກແຮງງານຕ້ອນຮັບວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5. ໃນຕອນເຊົ້າວັນທີ 18 ກຸມພາ 2020 ນີ້, ປະຊາຊົນບ້ານຍາງເໜືອທີ່ຂຶ້ນກຸ່ມບ້ານນາໄຊ ເມືອງສຳພັນ ແຂວງຜົ້ງສາລີ ໄດ້ສາມັກຄີກັນສ້າງຂະບວນການອອກແຮງງານລວມ ຄຳນັບຮັບຕ້ອນວັນສຳຄັນຕ່າງໆຂອງພັກຂອງຊາດ ເປັນຕົ້ນ ວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5. ການອອກແຮງງານຄັ້ງນີ້ແມ່ນໄດ້ຖາງຫຍ້າອ້ອມຂ້າງທາງ, ອະນາໄມ, ເກັບຂີ້ເຫຍື້ອຕາມບໍລິເວນຈຸດບ່ອນວັດ ແລະ ຂອບເຂດຄວາມຮັບຜິດຊອບຂອງບ້ານຕົນ, ເຊິ່ງນຳພາໂດຍທ່ານ ບຸນເລີດ ໄຊຍະເທດ ກຳມະການພັກເມືອງ, ຮອງປະທານກວດກາພັກລັດເມືອງ, ຫົວໜ້າທີມງານຮັບຜິດຊອບບ່ອນວັດໜ່ວຍ 2 ຈຸດບ້ານຍາງເໜືອ, ພ້ອມອົງການຈັດຕັ້ງ ແລະ ປະຊາຊົນພາຍໃນບ້ານເຂົ້າຮ່ວມທັງໝົດ 58 ແຮງງານ, ຍິງ 45 ແຮງງານ. ຈຸດປະສົງກໍເພື່ອເປັນການຕ້ອນຮັບວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນແຂວງຊຸດທີ 5 ທີ່ຈະມາເຖິງໃນວັນທີ 22 ກຸມພາ 2020 ນີ້. ອີກຢ່າງໜຶ່ງກໍເພື່ອເປັນການຕ້ອນຮັບວັນສຳຄັນຂອງຕ່າງໆຂອງພັກຂອງຊາດ. ນອກນັ້ນກໍເພື່ອເຮັດໃຫ້ຮັດແໜ້ນຄວາມສາມັກຄີລະຫວ່າງປະຊາຊົນ ດ້ວຍການເຮັດໃຫ້ມີຄວາມສະອາດສວຍງາມ, ຄວາມເປັນລະບຽບຮຽບຮ້ອຍຈົບງາມ, ທັງເປັນແບບຢ່າງໃນການປູກຈິດສຳນຶກໃຫ້ແກ່ປະຊາຊົນຮັກໃນການອະນາໄມ ເພື່ອສ້າງສະພາບແວດລ້ອມ ແລະ ເປັນການສ້າງໃຫ້ມີບັນຍາກາດອັນຟົດຟື້ນອີກດ້ວຍ. ຕໍ່ໄປໃຫ້ບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 20 ກຸມພາ 2026. ສະພາບລວມ, ຄວາມກົດດັນສູງຂອງອາກາດເຢັນຈະແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງປານກາງ ສົມທົບກັບກະແສລົມຕາເວັນອອກສຽງເໜືອຍັງມີກຳລັງແຮງປານກາງພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຈະສືບຕໍ່ເຢັນຫາໜາວເຢັນລົງຕື່ມອີກ. ສ່ວນຕອນບ່າຍອາກາດຮ້ອນ ແລະ ຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ເກືອບທົ່ວໄປໃນຕອນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 20 ກຸມພາ 2026 ຫາເວລາ 7 ໂມງເຊົ້າຂອງວັນທີ 21 ກຸມພາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ, ອາກາດເຢັນຫາໜາວເຢັນລົງຕື່ມອີກ, ພ້ອມມີໝອກບາງປົກຄຸມຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງບ່ອນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ. ອຸນຫະພູມຕ່ຳສຸດຢູ່ໃນລະຫວ່າງ 12 ຫາ 14 ອົງສາ ແລະ ອຸນຫະພູມສູງສຸດຢູ່ໃນລະຫວ່າງ 23 ຫາ 25 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດຂອງມື້ນີ້ 13 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 23 ອົງສາ. ລາຍງານປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງບຸນເໜືອ 0.2 ມິນລີແມັດ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ, ເມືອງຜົ້ງສາລີ, ເມືອງຍອດອູ, ເມືອງບຸນໃຕ້, ເມືອງສຳພັນ, ເມືອງຂວາ ແລະ ເມືອງໃໝ່ ບໍ່ມີຝົນ. ທີ່ຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 20 ກຸມພາ 2026. ທີ່ນີ້ວິທະຍຸແຂວງຜົ້ງສາລີ ລາຍການຂ່າວພາກນີ້ໝົດລົງພຽງເທົ່ານີ້. ຍິນໄຊ ແລະ ວຽງສະຫວັນ ອ່ານ.